ເຂົາຕີກັນບໍ ຈັ່ງຊີ້ນະ. ກໍເບິດບ້ານເບິດເມືອງກໍເຫັນ ເບິດໂລກກໍເຫັນ. ຄັນຊິປິດບັງໄວ້ ມັນກໍບໍ່ສົມຄວນ. ເຫັນບໍ່? ຄວາມຍຸຕິທຳບໍ່ມີ. ຄັນບໍ່ມີເລື່ອງອັນຢູທູບເບີໄປຖ່າຍມານະ ແມ່ນມິດໄປເລີຍ ຕາຍໄປຊື່ໆ. ເມືອງລາວຫັ້ນນະ ຍັງໄຄວ່າພວກຢູທູບເບີເຂົາໄປເອົາເລື່ອງອອກມານຳສະເໜີ ນຳສະເໜີແລ້ວໄດ້ປຸກເຮືອນໃຫ້ ໄດ້ນັ້ນໃຫ້ ມີຄົນເຫັນໃຈ ມີຄົນຊ່ວຍເຫຼືອ ແລະມີຫຼານອີ່ຫຍັງຢູ່ອັນສິງກະໂປຫັ້ນ ລາວກໍເປັນຄົນເວົ້າເກັ່ງຢູ່ດອກເລື່ອງນີ້ນະ. ລາວກໍມີເງິນມີຄຳ ມີຜົວຄົນສິງກະໂປນະ ລາວກໍເປັນຕົວຍົງໃນການຊ່ອຍແບບນີ້ເນາະ. ກໍດີຄືກັນເດີ ກໍດີຄືກັນ. ນະ ເຄີຍຂຽນຈົດໝາຍ ເຄີຍແຊັດຫຼັງບ້ານນຳລາວຢູ່. ລາວກໍຖືວ່າມີເງິນມີຄຳ ມີບົດບາດ ມີຖານະຢູ່ ໄດ້ຜົວຄົນສິງກະໂປ ຄວາມທຸກຄວາມຍາກກໍຊິບໍ່ມີດອກ. ເຂົາສະບາຍແລ້ວ ແຕ່ວ່າສຳລັບປະຊາຊົນລາວເດລະ. ສະບາຍດີເສລີ ເສລີເດີ. ດັ່ງນັ້ນຢາກໃຫ້ຄົນລາວເບິດທັງເມືອງໄທນີ້ນະ ທີ່ໄດ້ມາເຫັນເມືອງໄທແລ້ວນະ ຢາກໃຫ້ເຂົາມາປະຈອດປະສານງານກັບລຸງ ເພື່ອຕຽມການໃນອະນາຄົດ. ຈັກເຮັດແນວໃດ ລຸງນົບກະນົບມາແລ້ວ. ຂໍນົບຂໍໄຫວ້ນຳລູກນຳຫຼານກໍຂໍມາແລ້ວ ແຕ່ເຂົາກໍຍັງມືດຍັງມົນ. ຍັງມືດຍັງມົນເບິດ. ຈັກຊິເຮັດຈັ່ງໃດ ລຸງກໍພະຍາຍາມເຕັມທີ່ເດີ ພະຍາຍາມເຕັມທີ່. ລິງນ້ອຍກໍຄິດວ່າລິງນ້ອຍນີ້ແຫຼະຊິເປັນຜູ້ຊ່ວຍ ເພາະລິງນ້ອຍນະຢູ່ໃນປະເທດເດ້. ຮູ້ຈັກຄົນຢູ່ໃນປະເທດມັນເປັນແບບໃດ ນິໄສເຂົາເປັນແບບໃດ. ແຕ່ຢ່າທໍ້ຖອຍເດີລິງນ້ອຍເດີ ເຈົ້ານັ້ນແຫຼະຊິເປັນຜູ້ໜຶ່ງສຳຄັນ ເປັນຜູ້ໜຶ່ງສຳຄັນໃນບ້ານໃນເມືອງ ເປັນເສົາຫຼັກໃຫ້ບ້ານໃຫ້ເມືອງເດີ. ແລະລູກຫຼານຜູ້ເກີດໃໝ່ໃຫຍ່ລຸນຕ້ອງຮຽນຮູ້ເດີ ພວກເຈົ້າຕ້ອງເປັນຜູ້ນຳໃນອະນາຄົດເດີ. ລຸງກະທາງຊ່ວຍໄດ້ນີ້ກະແມ່ນວ່າ ຖ້າຫາກບ້ານເມືອງປ່ຽນແປງ ກະຊິຂໍໃຫ້ລູກຂອງລຸງນີ້ແຫຼະຊ່ອຍ ຂໍໃຫ້ຫຼານຂອງລຸງໃນຕ່າງປະເທດນີ້ແຫຼະຊ່ອຍເມືອງລາວນະ. ຢູ່ໃນຕ່າງປະເທດ ເສລີເຂົາຍຶດໝັ້ນຫຼັກການກົດສາກົນ ພວກຜະເດັດການບໍ່ເຄົາລົບກົດສາກົນ ແລະ ເຮັດອຳເພີພໍໃຈກົດຂອງໂຕເອງເປັນໃຫຍ່. ແມ່ນ ອັນນັ້ນແມ່ນ ຈອດ ອັນນັ້ນມັນຖືກຕ້ອງ 1000% ພຸ້ນແຫຼະ. ແຕ່ວ່າແທ້ເຮົານີ້ກ່ອນຈະໄດ້ຂະໜາດນີ້ນະ ເປັນຫຍັງຄົນລາວໃນຕ່າງປະເທດເຂົາຈັ່ງເຫັນແກ່ໂຕກັບເມືອເມືອງລາວ? ເຂົາເຖົ້າແລ້ວ ຂ້າພະເຈົ້າໄປຖາມ ເຂົາເຖົ້າແລ້ວ ເຂົາບໍ່ສົນຫຍັງ ເຂົາຊ້ຳຊາຕາຍ ທ່ຽວໄປທ່ຽວມາຊ້ຳຊາຕາຍຊື່ໆ. ເຂົາບໍ່ໄດ້ໃສ່ໃຈຫຍັງດອກ. ໄປເບິດ ໄປເບິດທຸກທີ່ ຄືອີນາຍໜ້າໃຫຍ່ ອີນາຍໜ້າຫຼ່ຽມຫັ້ນແຫຼະ ມັນກໍໄປເບິດທຸກທີ່. ຄັນວ່າເຂົາມອບສະຖານີໃຫ້ ເຂົາມອບອັນນ່າ ວິທະຍຸໃຫ້ໃນການເຮັດວຽກເພື່ອເສລີປະຊາທິປະໄຕ ຟຣີເສລີຈັ່ງຊີ້ນະ ມັນກໍບໍ່ເຮັດ ມັນກໍເອົາໄປຮັບໃຊ້ລັດຖະບານ ມັນກໍເອົາໄປເຂົ້າໃກ້ໃຫ້ລັດຖະບານ ມັນກໍປິດໄວ້ ກະບອກປືນອາວຸດທີ່ເຂົາໃຫ້ມັນກໍບໍ່ໃຊ້ ມັນກໍເອົາມາໃຊ້ເປັນສ່ວນຕົວຂອງມັນ ອີໜ້າໃຫຍ່ຫັ້ນນະ. ຄັນວ່າລາວແດງຮ້ອງມັນກໍແລ່ນເມືອ ຄັນວ່າເຈົ້າມາມັນກໍແລ່ນໄປ ອີໜ້າໃຫຍ່ຫັ້ນນະ. ເບິ່ງເອົາໂລດ ອີໜ້າໃຫຍ່ອັນນັ້ນ ອີໜ້າຫຼ່ຽມຫັ້ນນະ ເຖົ້າຊິຕາຍແລ້ວນະ ຫອຍກະໝີພໍແຮງແລ້ວນະ ມັນກໍບໍ່ສົນໃຈ ມັນກໍບໍ່ຮູ້ຈັກຫຍັງເບິດ. ແປວ່າຮຶກຂະໜາດ ລະດັບນີ້ຮຶກຂະໜາດ. ຂ້າພະເຈົ້າຢາກຢູ່ໃກ້ໆເດ້ ຂ້າພະເຈົ້າຊິແດກມັນເບິ່ງ. ເກີນວ່າມັນເຫຼືອເກີນ. ນີ້ແຫຼະພີ່ນ້ອງ ຄົນເຮົາມັນບໍ່ມີຮາກມີເອັນ ບໍ່ຈັກຜິດຈັກຖືກ. ສະບາຍດີທ່ານຜູ້ເງິນ. ແມ່ນແລ້ວ ແມ່ນແລ້ວທ່ານຜູ້ເງິນ ໃຊ້ເງິນເຂົາມາຈັກປີ ກິນເງິນເຂົາມາຈັກປີ. ຂ້າພະເຈົ້າເວົ້າມາແຕ່ດົນ ຈົນເຂົາຍຸບ ກໍຂອບໃຈອີຕາທຳມານີ້ ລາວຍຸບຖິ້ມ ຍຸບຖິ້ມທັງສອງ ທັງຟຣີເອເຊຍ ທັງ VOA ສົມນ້ຳໜ້າແດ່. ເຂົາເອົາເງິນມາຈ່າຍໃຫ້ເຈົ້າເວົ້າເລື່ອງເສລີພາບນະ ເຈົ້າພັດໄປຮັບໃຊ້ແນວບໍ່ແມ່ນ. ທຳທ່າຕົວເອງເປັນນັກຂ່າວອາຊີບພຸ້ນໃດ໋ ເພິ່ນເຮັດນະ. ໂອ້ຍ ເວນສູເອີຍ ຂ້າພະເຈົ້າດ່ານະ. ຟຣີຢູໂຣບນະ ຝຣັ່ງອອກເງິນໜ້ອຍດຽວ. ຟຣີຢູໂຣບນະ ສະບາຍດີອາມິໂກ. ແຕ່ເຂົາປົດປ່ອຍຢູໂຣບໄດ້ທັງໝົດ ຍ້ອນຫຍັງ? ເພາະວ່າເຂົາເວົ້າໂດຍຕົງໂລດ ເຂົາເປີດເຜີຍຄວາມຈິງໂລດ. ອັນນີ້ບໍ່ໄດ້ ເພິ່ນເຂົ້າຂ້າງລັດຖະບານພຸ້ນຕົວະ ເພິ່ນປົກປ້ອງລັດຖະບານພຸ້ນ. ຂ້າພະເຈົ້າດ່າ ສາບແຊ່ງມັນຈົນວ່າມັນບໍ່ມີວຽກງານທຳຫັ້ນແຫຼະ ປົດເລີຍ. ອີຕາທຳຈັດການໃຫ້ ກໍຂອບໃຈທ່ານທຳ thank you. ຄົນຄືທຳນີ້ກໍປະດີແນວໜຶ່ງໃດ໋. ມັນດີແນວໜຶ່ງໃດ໋ ມັນຈັດການໂລດແບບນີ້ນະ. ນີ້ແຫຼະ ດັ່ງນັ້ນ ກ່ອນຊິມາເປັນສະຖານີສຽງປະຊາຊົນນີ້ ຂ້າພະເຈົ້າບໍ່ໄດ້ຕັ້ງໃຈວ່າຊິມາເຮັດສະຖານີສຽງປະຊາຊົນເດ້ພີ່ນ້ອງ. ຂ້າພະເຈົ້າອາໄສອັນນ່າ VOA ບໍ ອາໄສ Free Asia ບໍ ເຂົາໂທມາສຳພາດກໍເວົ້າອອກໄປ. ຄັນເຮົາເວົ້າອອກໄປບ່ອນໃດຕອນມັນນັ້ນ ມັນກໍຕັດຖິ້ມ ມັນບໍ່ໃຫ້ອອກໃດ໋ ມັນຢ້ານແຕະຕ້ອງຕຳໃຈລັດຖະບານລາວໃດ໋. ເພິ່ນເປັນນັກຂ່າວອາຊີບ ເພິ່ນມີລະບຽບ. ຂ້າພະເຈົ້າສົມນ້ຳໜ້າ ເງິນຈັກເທື່ອໄດ້ລ້ານ ເຂົາທຸ່ມເທອອກມາ ປີໜຶ່ງບໍ່ແມ່ນ 10 ກວ່າລ້ານພຸ້ນບໍ? ສຳລັບ Free Asia ຊື່ 10 ກວ່າລ້ານໃດ໋ ປີໜຶ່ງໃດ໋ ຈ່າຍຄ່າຫ້ອງການ ຄ່າທຳງານ ໃຫ້ຄິດເອົາຫັ້ນແຫຼະ. ສຸດທ້າຍແລ້ວເປັນຈັ່ງໃດ? ເຮົາກໍເຫັນກັນເບິດເນາະ. ມາ VOA ກໍເປັນແບບນັ້ນ ມາ Free Asia ກໍເປັນແບບນັ້ນ. ແປວ່າຄົນເຂົາເຂົ້າມາແຊກ ເຂົ້າມາຄຸມ. ຄົນລາວໃນອາເມລິກາເຂົາບໍ່ໃສ່ໃຈ ແລ້ວພວກນີ້ກໍເລີຍສວຍໂອກາດ ສວຍໂອກາດເພື່ອຮັບໃຊ້ລັດຖະບານ. ດັ່ງນັ້ນພວກນີ້ມັນກໍເປັນແບບນັ້ນແຫຼະ. ຢ່າແຫຼະ ເຮົາເປີດເຜີຍໄດ້ ອັນນີ້ເນີ້ຍບໍ່ໄດ້ເສຍເງິນ ໄດ້ຄ່າກາເຟອີກຈາກ YouTube ນີ້ນະ ແລ້ວກໍໄລຟ໌ສົດໄດ້ອີກ ຊິໄລຟ໌ຈັກຊົ່ວໂມງກໍໄດ້. ອັນນີ້ນະ ມັນດີຢູ່ບ່ອນນີ້. ອາເມລິກາເຂົາໃຫ້ເຮົາອັນນີ້ແລ້ວກໍດີແລ້ວແຫຼະ. ໃຫ້ເຮົາມາເອົາໂຕນີ້ ພີ່ນ້ອງລູກຫຼານ ມາລວມຈຸດກັນທີ່ນີ້ ມາລວມສູນກັນທີ່ນີ້ ມາເຕົ້າໂຮມກັນທີ່ນີ້ ລູກຫຼານ. ລຸງສຸນທະລາຍັງມີເຫື່ອມີແຮງ ປະສານຈິດປະສານໃຈໃຫ້ລູກໃຫ້ຫຼານຢູ່. ດັ່ງນັ້ນລູກຫຼານຕ້ອງມາຮ່ວມກັນບ່ອນນີ້ ເອົາເປັນຫຼັກເປັນການຢູ່ບ່ອນນີ້ ບ່ອນສື່ສານ ບ່ອນແລກປ່ຽນກັນຢູ່ບ່ອນນີ້ ບ່ອນມັນດີເດີ. ລູກຫຼານມີຫຍັງກໍຂຽນຂຶ້ນມາເດີ ຂຽນຂຶ້ນມາ ລຸງຈະອ່ານຈະເບິ່ງ. ດັ່ງນັ້ນພີ່ນ້ອງ ເລື່ອງຕາເວັນອອກກາງມັນຈະເປັນຈັ່ງໃດ? ລຸງຄິດວ່າໃນອີກບໍ່ນານນີ້ແຫຼະ ມັນຈະຈັກມື້ກໍບໍ່ຮູ້ແຫຼະ ແຕ່ວ່າກຳລັງໄປຄົບເບິດແລ້ວ. ຄິດວ່າມັນຈະຈັດການແບບໃດ? ສະບາຍດີມະນຸດ. ກໍມີຂ່າວຄືລຸງເວົ້າແຫຼະວ່າ ຂ່າວພາຍໃນປະເທດຫັ້ນນະ ມັນຕົກຕ່ຳຫຼາຍແລ້ວ. ເຮົາມາເບິ່ງສັງຄົມລາວນີ້ນະ ຕ່ຳສຸດໆ. ຕັ້ງແຕ່ເກີດເປັນຄົນມານີ້ ລຸງມາເຫັນຄົນຍຸກນີ້ແຫຼະຕ່ຳ ຕ່ຳເລື່ອງ IQ ຕ່ຳເລື່ອງຄວາມຄິດ ຕ່ຳເລື່ອງວັດທະນະທຳ ຕ່ຳເລື່ອງຄຸນງາມຄວາມດີ ຕ່ຳເລື່ອງມາລະຍາດ ຕ່ຳໄປເບິດ ຕົກຕ່ຳໄປເບິດ ມາຈາກການສຶກສາຢ່າງດຽວ. ເຫັນບໍ່? ຈິດໃຈຄົນກໍມືດບອດ. ໃນສະໄໝກ່ອນນີ້ ພວກໜຸ່ມນ້ອຍຍິງສາວນີ້ ໃຫ້ເບິ່ງເດ້ ໃຫ້ເບິ່ງເດ້ ອັນມະນຸດເດ້. ສະໄໝລຸງນີ້ອາຍຸ 14 15 ນີ້ ຄູບາຍ່າງກາຍທາງນີ້ ພາກັນຫຼີກທາງໃຫ້ໄດ໋ ນັ່ງລົງໄດ໋ ຍໍມືນົບໄດ໋. ຄູບາໄດ໋ ຄູບາກໍໜ້ານັບຖື ຄູບາກໍມີສິນມີທຳ. ແມ່ນຕ່ຳສຸດ ຕ່ຳສຸດໆ ດຽວນີ້ນະ. ເລື່ອງມົ້ວສຸມກໍບໍ່ເຄີຍມີແບບນີ້. ຄູ່ມື້ນີ້ມັນມົ້ວສຸມຕັ້ງແຕ່ອາຍຸ 14 15 ມົ້ວສຸມ ເສບຢາເສບຕິດເຕັມບ້ານເຕັມເມືອງ. ລຸງໄປກວດເບິ່ງແຖວບ້ານເວີນ ສີໄຄ ແຖວບ້ານ ແຖວເຊບັ້ງໄຟນະ ເບີ ລາມໄປຮອດບ້ານເລັກບ້ານນ້ອຍ ມີບົມມີບາ ມີດິສໂກ້ ມີແທັກມີບາກັນ ເປີດເບິດມື້ເບິດຄືນ. ນີ້ ມັນເປັນແບບນັ້ນແຫຼະ. ແມ່ນ ຂອບໃຈອາມິໂກ. ດັ່ງນັ້ນ ສັງຄົມທີ່ເບື່ອເມົາຄົນນັ້ນນະ ຢາກກັບ ມັນຂອງທຳມະດາ ເຮົາເຂົ້າໃຈເດີ ຈອນ. ແຕ່ຢາກກັບໄປສະໜັບສະໜູນເຂົາ ມັນເປັນອີກເລື່ອງໜຶ່ງເດ້. ຄືອີໜ້າຫຼ່ຽມຫັ້ນນະ ກັບໄປກ່ຽວຂ້ອງ ກັບໄປຢ້ຽມຢາມມັນ ອັນນັ້ນແຫຼະ ໄປເຂົ້າໄປນັ້ນນະ ອັນນັ້ນມັນບໍ່ຖືກຕ້ອງ. ເຂົາເຈົ້າຈັບເຈົ້າໄປ ເຈົ້າໄປຢາມຄອບຄົວເຈົ້າແລ້ວ ເຈົ້າໄປຢາມຕາມໃຈເຈົ້າແລ້ວ ເຈົ້າມານະ ລຸງບໍ່ວ່າແມ້ແຕ່ຄຳດຽວ. ບໍ່ວ່າແມ້ແຕ່ຄຳດຽວ. ແຕ່ໄປສະໜັບສະໜູນລະບອບອັນນີ້ ແລະ ໄປລາກລະບອບອັນນີ້ມາສະໜັບສະໜູນ ຄືດັ່ງພວກໜ້າຈ່ອຍ ບັກໜ້າຈືດຢູ່ແຖວການາດານີ້ແຫຼະ ລຸງດ່າທຸກມື້ນັ້ນນະ. ສຸດທ້າຍມັນຂວັນອ່ອນຕາຍໄປເອງດອກ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ຖ້າຄົນລາວເຮົາເຂົ້າໃຈໃນເລື່ອງນີ້ນະ ຄົນໄທນີ້ຄັນເວົ້າເລື່ອງຊາດນິຍົມຫັ້ນນະ ບໍ່ວ່າພັກໃດເຂົາກໍປົກປ້ອງຊາດເຂົາເບິດ. ດີຫຼືຊົ່ວເຈົ້າກໍຍັງໄດ້ໄປເພິ່ງເຂົາ. ເຫັນບໍ່ ປະເທດໄທເພິ່ນນະ ຈົ້າກໍເບິ່ງເອົາ ຄວາມຮັກສາຊາດຂອງເຂົາ. ດັ່ງນັ້ນແຫຼະພີ່ນ້ອງ ລຸງມາເຫັນແລ້ວ ສະໄໝລຸງເປັນໜຸ່ມນ້ອຍເປັນບ່າວຂຶ້ນມາ ກໍບໍ່ມີນິໄສມາລະຍາດແບບນີ້ໃດ໋. ບໍ່ໄປເຂົ້າແກ້ງເຂົ້າໂກງ ໄປສູບຊົມສູບຊາ ໄປກິນເຫຼົ້າເມົາຢາ ບໍ່. ເຄົາລົບພໍ່ແມ່ ບໍ່ໃຫ້ພໍ່ແມ່ນີ້ທຸກມົກທຸກໃຈນຳໃດ໋. ບໍ່ໃດ໋ ກຸ້ມຕົນເອງອີກໃດ໋ ຕັ້ງແຕ່ພຸ້ນໃດ໋ ລຸງນີ້ກຸ້ມຕົນເອງຕັ້ງແຕ່ອາຍຸນ້ອຍໆພຸ້ນນະ ຕັ້ງແຕ່ເຂົ້າລີເຊປີທຳອິດ ກໍແມ່ນເປັນຕົວເອງມາໂລດ. ສະບາຍດີອາຫຼິວ. ແຕ່ມາລຸ້ນລູກລຸ້ນຫຼານນີ້ແມ່ນບໍ່ມີແຫຼະ ຕົວໃຜຕົວມັນແຫຼະ. ຟັງຄວາມກັນກໍບໍ່ມີ. ມື້ໃດຈະສິ້ນສຸດບໍ່ລະບອບນີ້? ຈົນມື້ໃດຄົນລາວຕື່ນໂຕ ຈົນມື້ໃດຄົນລາວນັ້ນເບື່ອ. 50 ປີແລ້ວເຂົາຍັງບໍ່ເບື່ອ ກໍໃຫ້ເຂົາເອົາໄປ ໃຫ້ເຂົາຢູ່ໃນຫັ້ນຕໍ່ໄປ. ຄັນເຂົາເບື່ອແລ້ວ ເຂົາຈະຮູ້ຈັກຕື່ນຕົວ ເຂົາຊິພ້ອມກັນເອງ. ມື້ໃດເຂົາຍັງບໍ່ຕື່ນນະ ມື້ນັ້ນເຂົາຍັງເປັນບ້າຢູ່ຫັ້ນນະ ມື້ຍັງເຂົາມົວເມົາຢູ່ຫັ້ນນະ ເຮົາກໍຊ່ອຍຫຍັງເຂົາບໍ່ໄດ້ເດ້. ສະບາຍດີກວາງຫວ່າງເນາະ. ດັ່ງນັ້ນ ເມື່ອໃດຈົນຄົນລາວຕື່ນ ຄັນຄົນລາວຕື່ນແລ້ວມັນບໍ່ໄດ້ຍາກ. ເອົ້າ ຖາມເບິ່ງແມ ຖ້າຄົນລາວເບິດປະເທດນີ້ ຖາມວ່າເອົາໃຜ? ເອົາລຸງສຸນທະລາ. ຂໍໃຫ້ເປັນຜູ້ນຳທາງຈິດວິນຍານ ທາງຄວາມຄິດ ທາງປະຊາທິປະໄຕ ລຸງສຸນທະລາ. ເບິດຄົນລາວໃນປະເທດກໍພ້ອມ ເບິດຄົນລາວນອກປະເທດກໍພ້ອມ. ແລະອາເມລິກາເຂົາກໍຊ່ອຍຄືຊ່ອຍອີຣານຫັ້ນແຫຼະ. ຂະໜາດອີຣານນະ ເປັນປະຊາຊົນທີ່ຕ້ານອາເມລິການະ ແຕ່ເປັນຫຍັງເຂົາຊິໄປຊ່ອຍລະ? ເປັນຫຍັງເຂົາຊິໄປຈັດການກັບລະບອບອັນນີ້ໃຫ້ລະ? ອີຣານກໍຫຼົງໄປຈັກປີ? 70 ປີຫຼົງ 40 ປີຫຼົງນຳອັນລັດທິອັນນີ້ ຫຼົງໄປນຳຈີນ ຫຼົງໄປນຳໂຊວຽດນີ້ນະ ຫຼົງໄປແບບນີ້ແຫຼະ ມີແຕ່ຂ້າ ມີແຕ່ຟັນ ມີແຕ່ທຳລາຍ ມີແຕ່ສ້າງອາວຸດ. ແທນທີ່ຈະສ້າງໃຫ້ຄົນມີຢູ່ມີກິນ ແທນທີ່ຈະສ້າງໃຫ້ຄົນມີເສລີພາບ ບໍ່ ຕ້ອງເຮັດໃຫ້ຄົນຕ້ອງຍາກຈົນລົງມາ. ເງິນນີ້ປານເຈ້ຍກະດາດ ຄ້າຍໆກັບເວເນຊູເອລານັ້ນແຫຼະ. ລາວນີ້ເຂົາຕັດຫາງປ່ອຍແລ້ວ ສະຫະປະຊາຊາດຕັດຫາງປ່ອຍວ່າເຈົ້ານີ້ເປັນປະເທດທີ່ຫຼຸດຈາກດ້ອຍພັດທະນາແລ້ວເດີ. ແຕ່ໄປເບິ່ງໂຮງຮຽນຄືຮັງໄກ່ ຄືລົກໄກ່. ໄປເບິ່ງບ້ານຄົນກໍສ່ຳລົກໄກ່ ໄປເບິ່ງຊາວບ້ານຢູ່ແຖວພູດອຍ ແຖວຫ່າງຊົນນະບົດ ປານລົກໄກ່. ວ່າຊິຫຼຸດອອກຈາກຄວາມທຸກຍາກໄດ້ຈັ່ງໃດ? ຄັນວ່າຊັບສົມບັດເຂົາກໍຂຸດເອົາໄປຈົນເບິດ ໃຕ້ດິນ ຢູ່ວຽງຈັນຂຸດເອົາໄປເບິດ. ໄປເບິ່ງແມ ໄປເບິ່ງໂລດ. ໄປເບິ່ງໂລດ ຢູ່ກ້ອງໃຕ້ດິນຫັ້ນນະ. ບໍ່ຈັກແມ່ນປີຫຍັງ ອັນນັ້ນ ຕາມຮູຕາມຜາ ຕາມຖ້ຳຕາມເຫວ. ແລ້ວກະເຂົາຂຸດເອົາ ເກືອກໍຂຸດເອົາໄປຈົນເບິດພື້ນດິນຫັ້ນນະ ຈົນຊິບໍ່ມີບ່ອນຢູ່ບ່ອນເຊົາລະພີ່ນ້ອງ. ວ່າຈັ່ງໃດລະ? ອຸໂມງກໍຂຸດເອົາໄປ ຂຸດລົງໄປ ຈີນມາເຮັດເບິດນີ້. ມັນເປັນແບບນັ້ນແຫຼະ. ອັນໄປບ່ອນໃດກໍມີແຕ່ຄົນຈີນ ຄົນອັນນັ້ນເອົາເບິດ. ຊັບສົມບັດຂອງແຜ່ນດິນນີ້ຂຸດເອົາໄປເບິດ ຈົນວ່າປະເທດນັ້ນລົ້ມຈົມລົງ. ນັ້ນແຫຼະ ມັນບໍ່ຮູ້ແລ້ວ ເພາະວ່າເຂົາປິດຫູບັງຕາມັນເດ້. ເຂົາສອນມັນໄປທາງຜິດເດ້. ຖ້າວ່າແກວມາເປັນຜູ້ນຳ ມັນຊິສອນໃຫ້ເປັນລາວ ມັນກໍສອນໃຫ້ເປັນແກວ. ມັນສອນໃຫ້ເປັນແກວເດ້ ມັນບໍ່ໄດ້ສອນໃຫ້ເປັນລາວເດ້. ມີແມ່ນໃຜລະ ອັນທີ່ວ່າຈະມາສອນໃຫ້ອັນຮັກລາວຫັ້ນນະ? ບໍ່ມີ. ແກວມັນກໍສອນໃຫ້ເປັນແກວ. ຖ້າຄົນລາວບໍ່ເປັນຕົວເອງ ບໍ່ຮັກກັນເອງ ແມ່ນ ເຂົາເຫັນໝົດ ເຂົ້າໃຈຢູ່ ແຕ່ເຂົາຍັງຂາດຄວາມຜະນຶກກຳລັງ ເຂົາຍັງຂາດຄວາມສາມັກຄີ. ເຂົ້າໃຈຢູ່ວ່າເຂົາຟັງຢູ່ຫັ້ນນະ ແຕ່ຟັງກໍຄ້າຍໆແບບນັ້ນແຫຼະ ຄ້າຍໆແບບວ່າ ເຂົາງົງປານໄກ່ຕາແຕກ ເຂົາບໍ່ເຂົ້າໃຈວ່າລຸງເວົ້າຫຍັງຊ້ຳ. ລາງເທື່ອເຂົາບໍ່ຮູ້ເດ້ ບໍ່ເຂົ້າໃຈເດ້ ງົງປານໄກ່ຕາແຕກ.